ໂທ້ ພີ່ນ້ອງເອີຍເນາະ. ເອົາ ເປີດພາບມາບັດນີ້ ພີ່ເດີ ພີ່ນ້ອງເດີ ມາບ້ານນ້ອງພິນ ນ້ອງຈັນທະນາ ພີ່ນ້ອງເນາະ. ມາແຕ່ເຊົ້າໆມື້ນີ້ ເພາະວ່າວ່າຊິໄປສວນ ພີ່ນ້ອງເນາະ. ມາຖ່າຍງານ ແລ້ວມາເບິ່ງງານ ແລ້ວຊິໄປສວນ ໄປເສຍບ່ອນກົກນັ້ນແຫຼະ ແລ້ວກໍຊິສີດຢາຂ້າຫຍ້າເອົາ ພີ່ນ້ອງເອີຍເນາະ. ຕອນນີ້ກໍຢູ່ລົດ ພີ່ນ້ອງ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວດົງ ພີ່ນ້ອງເອີຍ. ມື້ນີ້ກໍຊິເຂົ້າມານີ້ແຫຼະ ມາເບິ່ງທາງອ້າຍແດງເພິ່ນເຮັດເຮືອນຄົວ ພີ່ນ້ອງເນາະ. ເຮັດເຮືອນຄົວ ເຮືອນຄົວແລ້ວ ແຕ່ວ່າຈັກຊິຮອດໃສ ພີ່ນ້ອງເນາະ. ເຮືອນນ້ອງຈັນທະນາ ເຮືອນຄົວນ້ອງຈັນທະນາ ພີ່ນ້ອງເນາະ. ທາງພະອາຈານເພິ່ນໄດ້ໃຫ້ທາງບ່າວດົງເປັນສະພານບຸນ ພີ່ນ້ອງເນາະ. ຕອນນັ້ນກໍໄລ່ຫັ້ນເປະ ບັດນີ້ຄ່າສ້າງອີກ ພີ່ນ້ອງເອີຍເນາະ. ບ່າວດົງກໍລືມໄລ່ເຫຼັກອີກ ເພາະວ່າມັນກໍຄິດວ່າຊິບໍ່ເທນະ ພີ່ນ້ອງເນາະ. ເພາະເຮົາຖ່າຍດິນບລັອກ ເຮົາຕ້ອງເທນະ. ໄລ່ແຕ່ຕີນເສົາຊື່ໆ ເທຕີນເສົາ. ບັດນີ້ບໍ່ໄດ້ໄລ່ຄ່າຊິເທຫັ້ນອີກເນາະ. ບ່າວດົງກໍຊື້ເຫຼັກເພີ່ມອີກ ແລ້ວຄ່າສ້າງກໍຈາກ 5 ລ້ານເປັນ 6 ລ້ານ ພີ່ນ້ອງເນາະ. ກໍເລີຍໄລ່ແຕ່ 5 ລ້ານຕອນນັ້ນ. ໄປ ພີ່ນ້ອງ ຊິເຂົ້າໄປຫາທາງອ້າຍແດງ ແລ້ວກໍທາງນ້ອງຈັນທະນາເພິ່ນ ພີ່ນ້ອງ. ໄປ ຊື້ເຫຼັກມາອີກມື້ນີ້ ພີ່ນ້ອງເນາະ. ແລ້ວກໍຊື້ອ້າຍແດງ ເປັນຈັກຄົນ ພີ່ນ້ອງເນາະ ຊ່າງເພິ່ນ. ໄປ ຊື້ເຫຼັກ ແລ້ວກໍເຫຼັກຕະປູ. ສະບາຍດີເດີ. ເຫຼັກ ໂດຍ ສະບາຍດີ ບ່າວມິກ ເປັນຕະປູ ເອົາເຫຼັກຕະປອກຕະປູ ໄປເລີຍເນາະ ເຈົ້າເອງ. ຄືຊ່າງ ໂດຍ ສະບາຍດີ. ມາແຕ່ເຊົ້າບໍ່? ແມ່ນ ກຳລັງມາແຕ່ເຊົ້າ. ເນາະ ເຫຼັກຕະປູ 10. ສະບາຍດີ. ໂດຍ ສະບາຍດີ. ໂອ້ ກໍ່ບ້ານນີ້ບໍ່? ບ້ານນີ້ເຂົ້າມານີ້ ເມືອແຕ່ງລົດ. ໃສ່ອັນນີ້ເອົາ ຕັ້ງໄວ້ນີ້ ແມ່ນແຫຼະ ຖືກແລ້ວ. ກໍ່ມື້ນັ້ນອີກບໍ່? ກໍ່ແລ້ວ ກໍ່ ແລ້ວກໍຕີນລະແໜງຂຶ້ນເລີຍ. ບໍ່ໃສ່ກໍໄດ້ລະແໜງມື້ນັ້ນ. ບໍ່ໃສ່ບໍ່? ກໍ່ຕັນເລີຍ. ຕອນນັ້ນບໍ່ກໍ່ກໍໄດ້ນະ ປະເລີຍ. ກະເທີນ ຕະກີ້ກໍບໍ່ໄດ້ໃສ່ດອກ. ມັນຊິພໍຢູ່ບໍ່ບັດນີ້? ເພາະເບິ່ງນີ້ມີແຕ່ໃສ່ເສົາຊື່ໆນະ ໃສ່ແຕ່ເສົາ ຕອນນີ້ກໍໃສ່ແຕ່ເສົາຊື່ ບໍ່ໄດ້ກໍ່ຕອນນີ້. ບໍ່ໄດ້ກໍ່ແຕ່ໂຕນີ້ນີ້ ໂຕນີ້ກໍກໍ່. ໂອ້ ນີ້ກໍໄດ້ ນີ້ກໍມານີ້ເນາະ. ຕິດປະຕູເລີຍຢູ່ນີ້. ໃສ່ລະແນງໄດ໋ ນີ້ໃສ່ລະແນງນີ້ ຈະໄດ້ກໍ່ມາແລ້ວໃສ່ລະແນງ ເພາະວ່າຢາກໃຫ້ເສົາຢູ່ນີ້ນະ ເພາະວ່າຕ້ອງໃສ່ລະແນງ. ເອົາອອກກໍໄດ້ ເອົາໃສ່ ກໍຢ່າແຫຼະ ໄປຂຸດໃໝ່. ມັນຊິຖືກຢູ່ບໍ່? ກ່ອນແລ້ວມັນຊິບໍ່ ກໍເພາະວ່າຢາກໄດ້ມັນຊື່ຫັ້ນເນາະ. ແລ້ວກໍຈະໄດ້ກໍ່ນີ້ກໍຄືເກົ່ານະ ຕອນນັ້ນມັນກໍຊິລອດກໍບໍ່ໄດ້ ໄອ້ແດງ ບັດນີ້ຊິຍ່າງຫັ້ນນະ ແມ່ນບໍ່? ແມ່ນ. ອັນນີ້ຊິໄປກໍບໍ່ໄດ້ ກໍແນ່ເຈົ້າກໍໄດ້ກໍ່ມານີ້ເດ້ ເພາະເບື້ອງນັ້ນບໍ່ໄດ້ເດ້ ເບື້ອງນັ້ນ ໄດ້ກໍໄດ້ ເພາະວ່າກໍ່ມານີ້ກໍໄດ້ຄືກັນ. ຈະໄດ້ກໍ່ມານີ້ ມານີ້ ຄືເກົ່ານະ. ແລ້ວໂຕນີ້ນີ້ແນວໃດໂຕນີ້? ຫຼັງຄາບໍ່? ຫຼັງຄາເຮົາກໍຕອກໄມ້ໃສ່ຕັບໂຕນັ້ນເລີຍແຫຼະ ໃສ່ຕັບຫັ້ນເລີຍຊັ້ນເນາະ. ແມ່ນ. ເອົາ ສ່ວນດຽວເລີຍ ເງາະຂຶ້ນຈັກໜ່ອຍ. ແລ້ວກໍໃຫ້ອ້າຍແດງໄລ່ເລີຍ ສັງກະສີມັນຖືກໃສ ຖືກຈັກແມັດ ຈັກແມັດ ຈັກແຜ່ນ. ບັດເຮັດແລ້ວກ່ອນຕິ ແຊກໄລ່. ໄດ້ ຢ້ານວ່າມັນເຫຼືອຫຍັງເສຍດາຍຫັ້ນນະ. ຊິໄລ່ຕອນນີ້ກໍໄດ້ຄືກັນ ເອົາໄມ້ແມັດໃສ່ນະ ມັນກະລ່ຳເຈົ້າວ່າ ນີ້ນະ ແມັດ ກໍຈ້ຳເສົາເຮືອນ ແລ້ວກໍຕິດເຫຼັກໃສ່ ໃສ່ເສົາເຮືອນ ມັນມີແຕ່ເຫຼັກ ອັນນີ້ເຫຼັກຫົກເອົາ ພີ່ນ້ອງເອີຍເນາະ ເພາະງົບມັນບໍ່ພໍເດ້ ຖ້າວ່າໃສ່ເຫຼັກ 10 ແຕ່ກໍເຫຼັກຫົກກໍໄດ້ເທ. ໂອ້ ລືມເອົາຂອງກິນ ຂອງກິນ ໄປເອົາຂອງກິນກ່ອນ. ສະນຸ ມີຂ່າວດີເດ້ ສະນຸ ສະນຸນານີ້ ພິນມາແລ້ວເດ້. ແຕ່ວ່າເບົາມິກ ເບົາມິກນີ້ຍັງທັນມາ ເບົາມິກຍັງທັນມາ ເບົາມິກ. ສະນຸນາພິນມາແລ້ວກັບສາວນິດ. ເອີຍ ເດີ ຈະໄປຫານ້ອງພິນ. ເມື່ອຍພີ່ນ້ອງເອີຍ ໄປເສຍຕັດຫຍ້າວານນີ້ ໂອ້ ເມື່ອຍອີ່ຫຼີ ເຫື່ອແຕກເຫື່ອແຕນ ເຈັບເບິດຂາຂຶ້ນພູ. ມາຮອດອີ່ຫຼີແລ້ວບໍ່? ຮອດແລ້ວ ໂດຍ ສະບາຍດີ ເປັນຈັ່ງໃດເນາະ? ຮອດແລ້ວພິນ ສາວນິດກໍຮອດແລ້ວ ຢູ່ເມືອງຫັ້ນແຫຼະ. ໂອ້ຍ ສາວນິດ ແຕ່ວ່າບ່າວມິກຍັງໃຫ້ເພິ່ນຫາຢູ່. ຮອດແຕ່ດົນແລ້ວ ແຕ່ເຮົາບໍ່ໄດ້ໄປເຊັກເດ້. ໂອ້ ແຕ່ບ່າວມິກຍັງໃຫ້ເພິ່ນເຊັກເບິ່ງ ຕອນແລງຊິໄປເອົາໃຫ້. ໂດຍ ຂອບໃຈເດີ ດີໃຈເດ້ນີ້ ບອກກັນນັ່ງຫາຍນອນຫາຍສອງສາມມື້ແລ້ວ ກິນມາແລ້ວ ແຕ່ບ່າວມິກຍັງ. ໂດຍ ແຕ່ບ່າວມິກນີ້ເປີດສັ່ງໃດໆໄດ້ນະ. ດຽນຂຶ້ນ ແຕ່ກໍພິນຍັງບໍ່ທັນມາຮອດນີ້. ໂດຍ ພໍແກ້ໄຂເພິ່ນກ່ອນນະ. ໂດຍ ແຕ່ວ່າເຈົ້າຊິລໍກ່ອນນະ ຖ້າວ່າຊ່ອງເພິ່ນປິວກໍປິວນະ ພວກເຈົ້ານຳຫຼັງຫັ້ນນະ ທົດສອບເດ້ເພິ່ນ. ໂດຍ ກໍເລີຍວ່າພິນພວກເຈົ້າມາກ່ອນ ກໍຖືວ່າດີ. ເຢ້ ການລໍຄອຍກໍມາຮອດແລ້ວ. ສາວນິດເພິ່ນກໍມາແລ້ວ. ຖືວ່າຂ່າວດີທີ່ສຸດເລີຍໃນມື້ນີ້. ກອກ ຕາວິດວ່າຊິໄປເອົາຢູ່ແຂວງ ຢູ່ເມືອງນີ້ ຢູ່ເມືອງ ວ່າຊິລົງໄປຫັ້ນແຫຼະ ຊິໄປເອົາໃຫ້ ວ່າຂີ່ລົດໄປເລີຍຈັກໜ່ອຍນະ ຄືນີ້ເພິ່ນວ່າຢູ່ເມືອງ ຢູ່ເມືອງຄືນີ້. ເຊັນກ່ອນແລ້ວບັດນີ້ ດີໃຈເດ້. ຄວາມຝັນຫຼາຍໆຄົນຫັ້ນແຫຼະ ແມ່ນ ເຮັດມາ 6 ເດືອນກະລໍອັນດຽວເທົ່ານັ້ນແຫຼະ. ແມ່ນ ລໍພິນເທົ່ານັ້ນ ພີ່ນ້ອງເອີຍເນາະ. ພິນຍາກເດ້ ພິນຢູທູບ. ໂດຍ ບໍ່ໄດ້ກໍຄືບໍ່ໄດ້ຫັ້ນແຫຼະ. ນັ້ນແຫຼະ ບໍ່ໄດ້ກໍແລ້ວ ແຕ່ພາວະນາຢູ່ ມັນຊິ ຄິດໃນໃຈຢູ່ ແຕ່ວ່າກໍດີເດ້ມາ. ໂດຍ ແຕ່ວ່ານ້ອງເຮັດກໍຄິດຢູ່ນະວ່າບໍ່ເຄີຍພາດນະ. ໂດຍ ບໍ່ເຄີຍພາດ ພີ່ນ້ອງເອີຍເນາະ. ແຕ່ບ່າວນົງເອງຍັງພິນ ບ່າວນົງຍັງມາຢູ່ ຍັງຢູ່ໃນຫ້ອງການຫັ້ນແຫຼະ. ໂອ້ ແຕ່ກໍຊ່ອງໃໝ່ຫັ້ນບໍ່? ບໍ່ ຊ່ອງເກົ່າ ແຕ່ຊ່ອງເກົ່າ ແຕ່ກໍປະ ທີ່ວ່າບໍ່ທັນໄດ້ພິນບໍ່ຫັ້ນກໍໄດ້ ກອກຂໍ້ມູນແລ້ວຮຽບຮ້ອຍ. ແຕ່ວ່າພິນຕອນນັ້ນບໍ່ໄດ້ເອົາ ແຕ່ນີ້ຊິໄປເອົາດອກ ໄປເອົາມາໄວ້ຊື່. ໂດຍ ບໍ່ເຮັດສັງ ແນວເຮົາມັນຜ່ານນີ້ເດ້ຕອນນັ້ນ. ໂດຍ ເປັນຈັ່ງໃດ? ສີ່ແຜ່ນ ສີ່ແຜ່ນ ແມ່ນ ທາງນີ້ສີ່ແຜ່ນ ລວມໝົດໃດ໋ ບໍ່ແລ້ວ ບໍ່ແມ່ນແປດແຜ່ນບໍ່? ໂຕສັ້ນນີ້ສີ່ແຜ່ນ 3 ແມັດ 5 ລວມໝົດກໍແປດແຜ່ນນັ້ນແຫຼະ. ບັດຂ້າງນີ້ນີ້ 3 ແມັດ ແມ່ນ ສາມແຜ່ນ 6 ແມັດ 5 ສາມແຜ່ນ ສາມແຜ່ນ ແມ່ນ ຈົດນັ້ນແຫຼະ ຈົດລະອຽດເດີ ນ້ອງຊິໄປສັ່ງມາໄວ້ເລີຍ ເພາະວ່າເງິນກໍມັນບໍ່ພໍເດ້ ຊິເຊັກແລ້ວຊິແຈ້ງເພິ່ນຜູ້ໃຫຍ່ໃໝ່ອີກ. ແມ່ນ ເພາະວ່າຕອນນັ້ນເຊັກກະລາຄາສ້າງທໍ່ 5 ລ້ານຫັ້ນເດ້ ບັດເຫຼັກກະມັນຕ້ອງໄດ້ໃສ່ຫຼາຍເດ້ເຫຼັກບາດນີ້ ບໍ່ໄດ້ໄລ່ເຫຼັກ ພີ່ນ້ອງເອີຍເນາະ. ສັງກະສີ 3 ແມັດ 3 ແມັດ 5 ສີ່ແຜ່ນ 3 ແມັດ 5 ເນາະ 3 ແມັດ 5 ສີ່ແຜ່ນ. ແມ່ນ ໄດ້ພິນມາໂລດ ແລ້ວກະ 6 ແມັດ 5 ສາມແຜ່ນ 6 ແມັດ ໂດດເລີຍແຫຼະ 6 ແມັດ 5 ດີໃຈ ດີໃຈ ສາມແຜ່ນ. ບໍ່ຄິດວ່າຊິຂ່າວດີມາຕອນນີ້ເລີຍ. ຕະປູ ຕະປູຄຸບມີແລ້ວ ຕະປູຍັງບໍ່? ຍັງ ຍັງ ໂອເຄ ຍັງພໍດີພໍ ມີແຕ່ເທົ່ານັ້ນເນາະ. ແມ່ນ. ຫາງດິນນັ້ນ ຫາກຂອບຂ້າງບໍ່ໃສ່ເນາະ. ຂອບຂ້າງ ເອົາແຕ່ວ່າ ບໍ່ໃສ່ ໃສ່ ງົບກໍບໍ່ໃສ່ ບໍ່ໃສ່ໂລດນີ້ ໃສ່ນີ້. ເອົາແບບ ເພາະເຮົາບໍ່ໄດ້ໄລ່ເດ້ຂອບຂ້າງພີ່ເນາະ ໄປໄລ່ຕາ ໂອ້ ເພາະວ່າເຮືອນຄົວນີ້ມັນກໍບໍ່ເອົາຫຼູຫຼາດອກເນາະ. ໃສ່ແນວນີ້ເອົານີ້ ສ່ຳວ່າມັນບໍ່ຮົ່ວເນາະ. ໂດຍ. ແບບນີ້ນີ້ແຫຼະ ແບບນີ້ເອົາ. ໂຕຕ້ອງກັນໄວ້ແດ່ ຢ່າວົງກົບນະ ເຮົາຊິບອກເດ້. ແມ່ນ. ວົງກົບໃສ? ນີ້ແຫຼະປະຕູເຂົ້າ. ໂອເຄ ມື້ອື່ນ ອັນດຽວເນາະ ກະເທີນອີ່ຫຼີ. ເສື້ອມາກະຈຳເປັນເອົາມາໄດ້ຢູ່ ບໍ່ເປັນຫຍັງ. ໂອ້ ບອກແຕ່ເຊົ້າກໍບໍ່ເດ້. ໂທຫາຢູ່ ຂ້ອຍກຳລັງໂທຫາເຈົ້າ ຂ້ອຍຢູ່ເຮືອນເດ້ ກຳລັງອອກ ວ່າເອົາມາເລີຍເດີ ວົງກົບ. ເຂົາຈະກໍ່ແລ້ວກໍຊິເທຄັນເດັ່ນພ້ອມດຽວນະ. ເອີ ເອີ ມັນແໜ້ນເລີຍ. ອັນບອກຂ້ອຍຊື້ມາເລີຍຫັ້ນ ເທິງເສົາເທິງຫຍັງກໍຈະເທບາດດຽວກ່ອນ. ເປັນຈັ່ງໃດບາດນີ້ ມີແຕ່ມື້ອື່ນນັ້ນແຫຼະ. ເຫຼືອຢູ່ນີ້ມີບໍ່ ທ້າວຈຸລາ? ຊິບໍ່ມີບໍ່? ໝ່ອງເກົ່າບໍ່ໄປເອົາບໍ່? ແຕ່ກໍແພງເດ້ຢູ່ນີ້ເນາະ. ແພງ ແຕ່ວ່າຄັນບໍ່ມີກໍຈຳເປັນ. ມັນແພງກວ່າຈາກ ບ້ານກົກໄຮ່ນະ. ໂອ້ ກົກໄຮ່ກໍສ່ຳວ່າເດ້ ຢູ່ທ່າແຕງ ສ່ຳກັນກັບທ່າແຕງ. ມື້ອື່ນກັນນັ້ນນະ. ມື້ອື່ນ ມື້ນີ້ເຮົາກໍເຮັດຕົວນີ້. ເອີ ເຮັດຕົວນີ້ເອົາ ແຂງເພື່ອຫຍັງ. ເທເລີຍກໍໄດ້ອັນນີ້ ມັນຢູ່ເທໄມ້ຕົວນີ້ ໄດ້ບໍ່? ເອີ ເຮັດເລີຍໂລດ. ເດ້ ກໍ່ເລີຍ ຕອນນັ້ນກໍຍັງຢູ່. ແລ້ວເທົ່ານັ້ນແຫຼະ ມີແຕ່ມື້ອື່ນພຸ້ນແຫຼະ ສັ່ງສັງກະສີ ສັ່ງກະມາໄວ້ເລີຍ ເປັນຈັ່ງໃດເນາະ. ດຽວແຈ້ງໃໝ່ແຫຼະ ແຈ້ງຜູ້ໃຫຍ່ເພິ່ນອີກ ເພາະມັນບໍ່ພໍເດ້. ເພາະໄລ່ຕອນນັ້ນກະບໍ່ໄດ້ ເພາະວ່າບລັອກນີ້ 300 ຢ້ານບໍ່ພໍນະເນາະ. ພໍບໍ່ 300? ພໍ. 400 ເດ້. ພໍແລ້ວ ສ່ຳວ່າອັນນັ້ນຊື່ ໆ. ຕົວນີ້ແຫຼະສູງນີ້. ນີ້ກັນເລີຍໂລດເນາະ ນີ້ເນາະ. ໂດຍ ກັນເລີຍຕົວນີ້ ແລ້ວຕົວນີ້ກໍຕີ ກໍ່ຮອດນີ້ ຮອດປະຕູ ແລ້ວກໍຕີລະແນງຄືນເລີຍຕົວນີ້. ຕອນນັ້ນລະແນງ ມື້ນັ້ນກໍ່ສຸດເລີຍເດ້. ສຸດອັນເລີຍຕອນນັ້ນ ຕອນນີ້ສຸດອັນນີ້ເລີຍ. ຍາກເນາະ ແຕ່ສ່ຳໃດຊິດັງບັກໃຫຍ່ ທຳຊິກິດເຂົ້າ. ໄດ້ຫຼາຍເດ້ເພິ່ນ ມີເດ້ຄົນອິດສາເຂົາຢ້ານ ແມ່ນບໍ່? ເຮັດຄົວກໍໄດ້ ຫ້ອງນ້ຳກໍໄດ້ ເຮືອນກໍໄດ້ ມີຄົນອິດສາເດ້ພີ່ນ້ອງ. ມີມ່ານນຳເດ້ບັດນີ້. ເອີ ໝູ່ຕັ້ງກ່ອນບໍ່ທັນແລ້ວ ໂຕະຕັ້ງນຳຫຼັງນອນແລ້ວ. ແຕ່ວ່າຕ້ານບຸນບໍ່ຢູ່ ຕ້ານບຸນບໍ່ຢູ່ເນາະ. ຖ້າກໍບໍ່ເຫຼືອເນາະ ຝົນຕົກນີ້ ຫຼືວ່າເຊັດອອກ. ໂອ້ຍ ເອົາເສື້ອເພິ່ນເຮັດເຊັດເອງ ມັນວ່າ ບໍ່ໄດ້ເຊັດ. ເອີ ໂອ້ຍ ຈັນເບິດເສື້ອສອງໂຕ ເຊັດເລີະຢູ່. ບໍ່ທັນກິນເຂົ້າບໍ່ ໄອ້ແດງ? ຮະ? ຍັງ ຕອນເພນບໍ່ທັນກິນ. ເອີ ພໍດີຊື້ມາຂອງກິນ. ໄປສວນວານນີ້ ບໍ່ໄດ້ມາ. ງາມບໍ່ກາເຟ? ບໍ່ຕິດດອກກາເຟ ແຕ່ວ່າເຮົາຕິແຮງບໍ່ໄດ້ ຂຶ້ນພູ ຊິເອົາໄປໜອງພິນກະບໍ່ໄຫວດອກ. ກໍໄດ້ເລີຍ ປະຕູນີ້ເຮັດຍາກ ຖ້າຄົງໄດ້ແຕ່ສ່ຳນີ້. ເອີ ສ່ຳນັ້ນແຫຼະ ເປີດອີສັງມາກມາຍສ່ຳນີ້ແຫຼະ. ເນາະ ມັນຄາກັບປະຕູ ສ່ຳນີ້ກໍພໍແລ້ວ. ເຈົ້າຊິເປີດອີຫຍັງມື້ມັນຮອດນີ້ບໍ່? ມັນຊິຄາຈັກມື້. ສ່ວນຫຼາຍກໍບໍ່ຮອດນີ້ເນາະ. ເອີ ສ່ຳນີ້ແຫຼະ ແມ່ນບໍ່? ເປີດສ່ຳນີ້ແຫຼະ ເຮັດສ່ຳໃດລະຍ່າງ ບໍ່ຕ່ຳດອກອັນນີ້ ເພາະວ່າມັນເຮັດຈັ່ງໃດມັນ ສ່ຳນີ້ກໍຍັງເປີດໄດ້. ເຮົາວາງແຜນມັນບໍ່ຖືກພີ່ນ້ອງເນາະ ບໍ່ແມ່ນບໍ່ຖືກແຫຼະ ເພາະວ່າຜູ້ໃຫຍ່ເພິ່ນແຕ່ງຕັ້ງໃຫ້ເຮັດ ເຮົາກໍເຮັດເລີຍແຫຼະ. ໃນງົບຫ້ອງນ້ຳມາກ່ອນເດ້. ແມ່ນ. ຫ້ອງນ້ຳມາກ່ອນເຮືອນຄືນ ແຕ່ວ່າລືມມັນແລ້ວ ສາກນີ້ແຫຼະ ລືມສາກນີ້ ຈັບສາກທ່ຽງໆນີ້ກະ ມັນກະເປະ. ມັນບໍ່ຕົງນະ ບໍ່ຕົງຄືເພິ່ນຢາກໄດ້. ເອີ ມັນຍາກເດ້ບັດນັ້ນເດ້ ເວລາເຈົ້າຊິຫຍັງ ວ່າລະຄິດເບິ່ງຄືຢູ່ແບບລາວແຕ້ມຫັ້ນນະ. ຄືລາວຢູ່ນີ້ບໍ່? ແມ່ນ ປະຕູຢູ່ນີ້ ປະຕູຢູ່ຫັ້ນ. ຄືກັນກັບຫ້ອງນ້ຳ. ເພາະວ່າປະຕູຫັ້ນລາວຊິແຕ້ມຊື່ເລີຍນີ້ ທາງພະອາຈານເພິ່ນຊິແຕ້ມຊື່ເລີຍ ແຕ່ວ່າປະຕູມັນຕ້ອງຢູ່ຫັ້ນ ແຕ່ໂຕນີ້ມັນກະໜາເດ້ ແຕ່ລາວບໍ່ເປັນແຕ້ມເດ້ ຊິເຮັດແງວນັ້ນ ລາວຊິແຕ້ມອັນນັ້ນເລີຍ ຊິເຮັດແງວ ອັນມັນບໍ່ໄດ້ຫັ້ນນະ ດີໄດ້ມາເນາະ. ຫັ້ນແຫຼະ ແຕ່ໂຕນັ້ນຍັງກໍ່ເລີຍພີ່ນ້ອງເອີຍ ແຕ່ກໍແລ້ວໄປແລ້ວ ແຕ່ກໍ່ເລີຍ ແຕ່ໃນໃຈກໍບໍ່ໄດ້ກໍ່ ຕອນນັ້ນແບບເປີດເລີຍເດ້ ມັນອຶດອັດເດ້ ເອົາແຕ່ມຸງຊື່ ນັ່ງອັນນັ້ນວາງ. ເພາະມັນນີ້ກໍສ່ຳໃດແລ້ວ ດັງໄຟແມ່ນບໍ່ ສ່ຳຊິດັງແຫຼະ ຊິເອົາຫຍັງດັງດີລໍ ມັນຊິນອນ ມັນກໍສ່ຳໃດ. ເອົາອີກ ເອົາອີກນ້ຳ ນ້ຳກໍລ້ຽນນີ້ ຕູ້ເຢັນກໍໄດ້ອັນນີ້ເນາະ ຕູ້ເຢັນ ບ່ອນນີ້ກໍໄວ້ຖ້ວຍບ່ວງນີ້ເດ້ ຕູ້ ຕາມຄວາມຝັນພີ່ນ້ອງ ເອົາຢາກໄດ້ຕູ້ເຢັນ ໄດ້ອີ່ຫຼີວ່າຕູ້ເຢັນ. ນີ້ຕູ້ເຢັນອີກບັດນີ້ ເຮົາຫາ ຄວາມຝັນຢາກໄດ້ຕູ້ເຢັນ ແມ່ນ ກິນແຕ່ນ້ຳ ມີແຕ່ໄປໄວ້ນຳເຂົາເນາະ ນ້ຳກໍເນາະ ຢາກກິນນ້ຳເຢັນກໍ ໄວ້ນຳເຂົາ ແລ້ວກໍຂອງກິນຂອງຢາກກໍຂໍສະ ອັນນັ້ນເອົາໄວ້ແຕ່ນຳເຂົາ. ບໍ່ມີເດ້. ບໍ່ຕິດອກ ເພາະມັນຮ້ອນນະພີ່ນ້ອງເນາະ ຢູ່ນີ້ ໂດຍ ອາກາດມັນຮ້ອນແຮງນະ ມັນຊິກິນນ້ຳເຢັນນັ້ນແຫຼະ ຄືພໍ່ເວົ້ານ້ອງຢູ່ບ້ານນັ້ນແຫຼະ ຄວາມຝັນເພິ່ນກໍຢາກໄດ້ຕູ້ເຢັນ ແຕ່ລູກກໍບໍ່ເຄີຍ ມັນບໍ່ມີເງິນເດ້ ບໍ່ແມ່ນບໍ່ເຄີຍແຫຼະ ເພິ່ນວ່າຊື້ຕູ້ເຢັນນະ ລາວວ່າ ຈັກຊິໄດ້ເງິນມາແຕ່ໃສ ເວົ້ານ້ອງຕອນຍັງນ້ອຍ ໄປຫາແຊ່ຕູ້ເຢັນນຳໝູ່ແຫຼະ ໃສ່ນ້ຳ ແຕ່ດຽວນີ້ຫັ້ນນ້ອງສາວເພິ່ນຊື້ໃຫ້ນະ ນ້ອງເພິ່ນຊື້ໃຫ້ ສ່ຳຊິກິນ ກິນກໍບໍ່ຄັກແລ້ວ ລາວເຖົ້າ ແຂ້ວກໍຫຼອນໝົດແລ້ວເດ້ ກິນນ້ຳເຢັນກໍສ່ຳບໍ່ວ່າແລ້ວລາວວ່າ ຕອນແຂ້ວດີ ບໍ່ໄດ້ກິນ ແຂ້ວມັນຫຼອນໝົດ ກິນນ້ຳເຢັນບໍ່ໄດ້ ມັນເຈັບແມ່ນບໍ່? ມັນເຈັບເດ້ ປວດໝົດແຂ້ວເດ້. ຊິເຮັດຈັ່ງໃດລະເນາະ? ຫັ້ນແຫຼະ ຕອນມັນ ເຮົາມີ ລາວກໍກິນບໍ່ໄດ້ ອັນນັ້ນເພິ່ນວ່າ ຄົນ ເຢັນຮ້ອນໃຫ້ພ້ອມອີກ ຕູ້ ມີຕູ້ຮ້ອນອີກ. ມີແຕ່ກິນກາເຟດຽວນີ້ ໃສ່ແຕ່ກາເຟແລ້ວລະ. ນັ້ນແຫຼະ. ຄືນອນຢ່າງນີ້ຍັງໜຸ່ມຍັງນ້ອຍກໍຢາກກິນແລ້ວແມ່ນບໍ່? ຕາກນ້ຳມາແຕ່ວຽກແຕ່ງານບໍ່ ເມື່ອຍໆ ກິນນ້ຳເຢັນ ໂອ້ ມີແຮງເດ້. ຢາກກິນນ້ຳເຢັນ ແລ້ວກໍສະບາຍໄວ້ຂອງກິນ ໄວ້ຂອງກິນ. ໂດຍ ເວລາເຮົາກິນແບບກິນບໍ່ເບິດບໍ່ ເຮືອນ ເຂົາມາໃຫ້ບໍ່ ຂອງກິນຂອງຢາກ ຂອງກິນເກົ່າ. ໂດຍ. ກິນບໍ່ເບິດກໍຈົ່ງໄວ້ມື້ອື່ນເນາະ. ໂດຍ ສຳບາຍ. ແຕ່ໝູ່ອ້າຍຍັງບໍ່ມີນະ. ຊິເວົ້າດອກ ອ້າຍແດງຍັງບໍ່ມີ. ໂດຍ. ຊິເວົ້າຫຍັງ ບ່າວນົງກະເກັບເນາະ ເກັບເງິນນັ້ນແຫຼະ ໄປເກັບກາເຟກະແອວແມ່ເຖົ້າຊື້ໃຫ້ແຕ່ກີ້ ແຕ່ຂາຍເຄື່ອງເດ້ ເພາະວ່າອ້າຍຂາຍເຄື່ອງ ອ້າຍຕ້ອງມີຕູ້ເຢັນ ນີ້ເມຍໃຫ້ຊື້ຕູ້ແຊ່ໃຫ້ເນາະ ຕູ້ແຊ່ແບບເຫັນເລີຍເດ້ແດງ. ສັ່ງຕູ້ເຢັນໃນອອນລາຍ ຄືວ່າມັນເຢັນ ໄປມາບໍ່ເຢັນຊ້ຳ ໄດ້ແຕ່ຮ້ອນຢ່າງດຽວ. ໂອ້ຍ. ບໍ່ເຢັນ ເຈົ້າສັ່ງ ສັ່ງເລີຍ ໂຕໃດ? ມັນນ້ອຍນະ. ອາຫານ. ແມ່ນ. ໂອ້ຍ ເຈົ້າກໍເສຍຫົວໃຫ້ເພິ່ນ ຂ້ອຍກໍເສຍຫົວຄືກັນ ຂ້ອຍ 200,000 ໃດ໋. ຂ້ອຍຊື້ອັນ 1,200,000. ໂຕແອບໍ່? ພັດລົມບໍ່? ແມ່ນ. ແອເຢັນບໍ່? ເບື້ອງເຢັນກໍມີ ເບື້ອງຮ້ອນກໍມີຫັ້ນນະ ເພິ່ນວ່າ. ໂອ້ ໂຕແຊ່ນ້ຳຫັ້ນ. ແມ່ນ. ບໍ່ເຢັນຊ້ຳ. ບໍ່ເຢັນຊ້ຳ ໄດ້ແຕ່ຮ້ອນຢ່າງດຽວ. ບໍ່ຕິແລ້ວ ມັນກໍບໍ່ ເຮົາຕ້ອງຍອມຮັບແຫຼະ ເຄື່ອງອອນລາຍ. ຂ້ອຍຊິສັ່ງມັນຈັກ 10 ໜ່ວຍ ໃຫ້ມັນສົ່ງມາແລ້ວບໍ່ເອົາ. ຫຶນເນາະ. ແມ່ນ. ເອົາໂຕເກົ່າມາໃຫ້ ແມ່ນໂຕເກົ່າ ແຕ່ແບຣນມັນບໍ່ດີເດ້. ບໍ່ດີນະ. ມັນບໍ່ຄືຢູ່ນັ້ນເດ້. ດີກວ່າຊື້ເອົາໂລດຢູ່ຮ້ານ. ບ້ານນີ້ແດງບໍ່ມາບໍ່? ບໍ່. ເຫັນເບົາສາຍບໍ່ລົງ? ເພິ່ນຖ່າຍແຕ່ມື້ຊືນບໍ່? ແມ່ນ ມື້ຊືນ. ເຫັນເພິ່ນເອົາລົງ ອ້າວ ອ້າຍແດງໄປບໍ່ວະ? ບໍ່ທັນໄປພີ່ນ້ອງ. ເຊັກລົດໃຫ້ຫຼານ. ກຽມ ລູກບີແຕກ. ນີ້ນະ ເຮັດຕົວນີ້ກ່ອນພີ່ນ້ອງເນາະ. ນ້ອງພິນກໍຈະໄດ້ອຸກະລິ ໂອ້ ຍັງບໍ່ທັນນັ້ນ ແຕ່ວ່າທີມງານກໍຊວນກັນໄປຫາເຮັດໃໝ່ພີ່ນ້ອງເນາະ. ບ່າວນົງຢາກໄປຢູ່ ແຕ່ເຮັດຈັ່ງໃດໄດ້ ໄປບໍ່ໄດ້ນີ້ແຫຼະພີ່ນ້ອງເນາະ. ຄັນຊິໄປຫາເຮັດໃໝ່ກໍເຮັດເກົ່າມັນບໍ່ທັນແລ້ວນີ້ ໃຫ້ມັນແລ້ວຕົວນີ້ກ່ອນພີ່ນ້ອງເນາະ ຈັ່ງວ່ານະ ໃຫ້ທີມງານໄປ. ບ່າວນົງຊິຢູ່ນີ້ ເພາະໃບມັນກໍຕ້ອງປະທາງນີ້ກໍແລ້ວອີກພີ່ນ້ອງເນາະ ອີຕົ້ນນັ້ນແຫຼະ ນອນໄຫ້ບໍ່ຈັກຄູ່ຄືນ ເຮືອນບໍ່ແລ້ວ. ລາວເວົ້າຢູ່ເດ້ມື້ຄືນ ນາງອຸກເດ້ ເຮືອນກໍໄດ້ເຫັນແຕ່ຮູບຮ່າງ. ໃຜເວົ້າ? ເດ້ນ້ອງພິນ ຈັບເສົາກາງແລ້ວກໍເວົ້າ. ມັນຊິເຮັດຈັ່ງໃດນຳ. ໂອ້ຍ ພິນຈ້າພິນ ໄປຮັບຈ້າງ ໃຫ້ພີ່ອ້າຍເມືອ. ເຈົ້າໃຫ້ພີ່ອ້າຍເມືອ ຄັນບໍ່ເພິ່ນເຮັດແລ້ວເລີຍ. ເກືອບອ້າຍຊີເຈົ້າຊິເປັນກະເທີຍ. ເອີຍ ນອນໃກ້ກັນໄປຕົບກົ້ນມັນນີ້ ບີບປັບ ມັນຄິດວ່ານອນໃກ້ເມຍເດ້. ໂອ້ ເກືອບ ຂ້ອຍບໍ່ນອນ ຂ້ອຍເມືອເປັນບ້າ ຂ້ອຍຂັບນອນ. ໂອ້ ກັນຢູ່ ລະເມີບໍ່? ລະເມີແລ້ວ. ໂອ້ ຄືເມຍ ກັບເມຍເນາະ. ເອົາປັບ ກົ້ນມັນກໍບີບປັບ ໂອ້ ເກືອບ ມື້ຄືນນີ້ບໍ່? ມື້ຊືນ ໂພດໂພເນາະ. ໂອ້ ລາວຄືລາວນອນກັບເມຍເດ້ ບໍ່ຕິໄດ້ເດ້ ນ້ອຍຊີເນາະ. ລາວກໍຄືລາວນອນກັບເມຍລະ. ບ້າຍກວ່ານຳບຸນມື່ນຕາຮີໆແລ້ວ. ບໍ່ແມ່ນເດ້ຫວາ ບໍ່ແມ່ນເດ້ຫວາ. ຕົວເອງກໍຖືກສອກແລ້ວ ເນາະ. ໃຜວະມັນມາດຶງແມ່ນບໍ່? ຕົວນີ້ລະບາຍພີ້ບໍ່? ລະບາຍໄປທາງນີ້ ອັດເດ້. ມື້ນີ້ຊິອັດລະ. ຄືບໍ່ລະບາຍໃສ່ດິນເອງ ເຂົາບໍ່ຮ້າຍບໍ່? ຫື? ເຂົາບໍ່ຮ້າຍບໍ່? ບໍ່ທັນຮູ້ ຖ້າວ່າເຂົາຊິຢູ່ຮອດຫັ້ນກະໃສ່ທາງເຮົາ ຖ້າວ່າເຂົາບໍ່ໄດ້ຢູ່ກະ ຂຸດຄືອ້າຍເວົ້າຫັ້ນແຫຼະ ຂຸດຢູ່ນີ້ມັນກໍບໍ່ໄຫຼດອກ ແຕ່ຂຸດ ຈັກບໍ່ ຂຸດປະມານສ່ຳນີ້ນະ ສອກໜຶ່ງກະ ມັນກະບົກນ້ຳອັນນີ້. ບໍ່ທັນແລ້ວຈັ່ງນັ້ນອີກ ບໍ່ທັນແລ້ວ ໃສ່ທໍ່ອີກຫຍັງ. ບໍ່ທັນແລ້ວຈັ່ງ ທໍ່ນີ້ກໍແຕກຫັກ. ແມ່ນ ເພາະວ່າ ນ້ຳຢູ່ໃສ ນ້ຳປະປາ? ແຕ່ພຸ້ນບໍ່? ຄືວ່າແຕ່ນີ້ບໍ່ແມ່ນບໍ່? ກະແຕ່ນີ້ເຮົາເຈາະມາທາງນີ້ ແລ້ວກະຊິປ່ຽນອັນນັ້ນມາທາງນັ້ນ. ໃຫ້ເຂົາປ່ຽນໃຫ້. ປ່ຽນ ໃຫ້ເຂົາປ່ຽນ ແລ້ວກະດຶງມາພີ້ເລີຍ ໄປພຸ້ນເລີຍ. ໂດຍ ໃສ່ເຮືອນນ້ອງພິນເລີຍນັ້ນ. ແມ່ນ ໂດຍ. ບໍ່ຢາກມາຈາກພຸ້ນ ມັນຫຼາຍເດ້. ແມ່ນ ມັນຫຼາຍ ໂດຍ ທໍ່ເຮົາຕ້ອງໃສ່ຫຼາຍ. ກໍບໍ່ຫຼາຍດອກ ຫັ້ນໃສ່ແຕ່ຫັ້ນ ໃສ່ເຮືອນນ້ອງພິນ ບໍ່ໄດ້ທໍ່ ອັນເດ. ນີ້ແຫຼະບ່ອນໃກ້ອັນນັ້ນ. ຫັ້ນ ຊິຫຼາຍຫຍັງຫັ້ນ. ແຕ່ວ່າເຮົາບໍ່ຢາກຂ້າມໄປທາງຄັນໄດຫັ້ນ. ເປັນຈັ່ງໃດ ຄະລຳ? ທໍ່ໄປທາງໃດກໍຄະລຳ. ກະ ໂອ້ ເອີ ໄປຈັ່ງຊັ້ນເຮົາກໍບໍ່ກ້າເຮັດ. ທາງຂ້າງນີ້ໄດ້ ບໍ່ເປັນຫຍັງເນາະ. ໂອ້ ເນາະ ຄັກອີ່ຫຼີ. ກໍໄດ້ຄືກັນ ແຕ່ວ່າເຮົາຊິໃສ່ກໍ ໂອ້ ມັນຫຼາຍໂພດ ເຮົາກໍເລີຍໃສ່ທາງນີ້. ກໍບໍ່ຫຼາຍດອກນີ້ ຢ່າງນີ້ປຶບ ນີ້ກໍຂຸດມາກໍແລ້ວ. ແຕ່ນີ້ມາກໍຕໍ່ເຮືອນນ້ອງພິນ ຕົວນັ້ນກໍພິນ ຕົວນີ້ກໍຫ້ວຍຫຼາຍໄດ໋ ຕົວນີ້ ພຸ້ນ ໄດ້ຊື້ທໍ່ໃໝ່ໝົດ ເຂົ້າໃຈບໍ່? ຈະເອົາຕົວໃດ ກັບທໍ່ເກົ່າກັບຕົວໃໝ່? ກະຊິດຶງທໍ່ເກົ່ານີ້. ມັນບໍ່ຫັກບໍ່ ໝູ່ໃສ່ທໍ່? ມັນບໍ່ແມ່ນທໍ່ນີ້ ທໍ່ອ່ອນນະ. ທໍ່ຢາງບໍ່? ແມ່ນແລ້ວ. ແມ່ນທໍ່ອັນນີ້ບໍ່ແມ່ນ ມີແຕ່ ເກັບເງິນໄວ້ ຍັງ ໃຫ້ເຂົາມາຕໍ່ຊື້ໃສ່ມາເລີຍ ເກັບເງິນເນາະ. ໂດຍ ອອກກັນກັບນ້ອງພິນ ຄົນລະ 50 ພັນ ໃສ່ທໍ່ເລີຍ. ໃຫ້ເຂົາມາຕໍ່ ຕໍ່ເອງບໍ່ໄດ້ບໍ່? ຜິດບໍ່? ໄດ້ກັນ. ຮະ? ແຕ່ວ່າເຮົາບໍ່ເປັນ ແຕ່ເຮົາເປັນຜູ້ຍິງເປັນຕໍ່. ຜູ້ຍິງບໍ່ເປັນບໍ່? ບໍ່ເປັນແລ້ວບໍ່ຈັກຊິຕໍ່ແນວໃດ ແນວໃດເດ້ເຂົາຕໍ່. ເອີ ໄອ້ແດງຕໍ່ ມີແຕ່ຊື້ທໍ່ມາ. ຍາກດອກ ສີແດງຈັດໃຫ້. ເອີ ບໍ່ຍາກ ທໍ່ເບິ່ງຈັກເສັ້ນນີ້ ແຕ່ວ່າເສັ້ນໜຶ່ງ 20 ພັນພຸ້ນເດ້ 20 ບໍ່? ມື້ນັ້ນຊື້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດເສັ້ນ. ໃສ່ແລ້ວບໍ່? ຮອດໃສ່ ມັນບໍ່ເລັ່ງເລີຍນະ. ໃສ່ກາວນ້ຳຈັກໜ້ອຍ. ໜຶ່ງ ສອງ ສາມ ມື້ນີ້ 4 ເຊັນມື້ນີ້ 4 ເຊັນ 4 ເຊັນ 80 ພັນ. ແຕ່ພຸ້ນໄປຫານ້ອງພິນອີກ ຈະໃສ່ທໍ່ອີກແມ່ນບໍ່? ແມ່ນ ຕ້ອງໃສ່ກາວເລີຍເດ້ ໃສ່ກາວ ໃສ່ກາວຕໍ່ໃສ່ເຮືອນ ຈົບ. ໂອ້ ເນາະ ຄືຊິຊັກຕະຫຼອດເນາະ. ບໍ່ ຊັກແຕ່ມື້ນັ້ນແຫຼະ. ໂອ້ ບໍ່ໄດ້ໃສ່ຊ້ຳ ບໍ່ກ້າໃສ່ອີກ ບໍ່ກ້າໃສ່. ບໍ່ ຢ້ານເປື້ອນ. ເປັນຈັ່ງໃດ ຢ້ານເປື້ອນ? ໂດຍ. ໂອ້ ໂພດໂພອີ່ຫຼີເດ້ພີ່ນ້ອງ. ບໍ່ໄດ້ເຫັນເດ້ນີ້ ເສື້ອເບົາຕຽງເພິ່ນ ສັນຍະລັກເລີຍເນາະ ໜ້າບ້ານຂຽນໄວ້ເລີຍໂລດ. ໂດຍ. ໂພດໂພ. ໂອເຄພີ່ນ້ອງເນາະ ຄລິບນີ້ວ່າຕ້ອງກະຈົບຄລິບກ່ອນພີ່ນ້ອງເນາະ. ດຽວເຮົາຊິເຂົ້າໄປຫານ້ອງພິນເພິ່ນນີ້ແຫຼະ ເວົ້າເລື່ອງບ້ານຫຍັງນີ້ພີ່ນ້ອງເນາະ ແລ້ວຊິຖາມນ້ອງເພິ່ນນັ້ນແຫຼະ ຈັກຊິເຮັດຈັ່ງໃດພີ່ນ້ອງເນາະ. ດຽວຊິເຂົ້າໄປຫານ້ອງເພິ່ນກ່ອນຈັ່ງໃດ. ໂອເຄພີ່ນ້ອງ ຄລິບນີ້ມັນກະຊິຈົບຄລິບພຽງນີ້ກ່ອນເດີພີ່ນ້ອງເດີເນາະ. ມີແຕ່ທາງອ້າຍແດງເພິ່ນກະສືບຕໍ່ເຮັດເຮືອນຄົວນ້ອງຈັນທະນາພີ່ນ້ອງເນາະ. ວ່າງົບພໍຫຼືບໍ່ພໍ ຕອນນັ້ນບ່າວນົງໄດ້ຄົບພີ່ນ້ອງເນາະ ແຕ່ວ່າອັນນີ້ເຮົາຕ້ອງຈ້າງຊ່າງແດ່ ແລ້ວກະຄ່າຊ່າງ ແລ້ວກະຊື້ເຫຼັກນັ້ນແດ່ ແລ້ວສັງກະສີພີ່ນ້ອງເນາະ. ເພາະສັງກະສີກະແບບໄລ່ຄ່າວໆຊື່ເດ້ພີ່ນ້ອງເນາະ ບ່າວນົງມັນຊິໄລ່ເປະໆ ມັນບໍ່ແມ່ນຊ່າງບ່າວນົງກະເນາະ ມັນກະໄລ່ຄ່າວໆ ມັນກະຈາກບ່າວນົງໄລ່ 5 ແມັດ ມັນເປັນ 6 ແມັດພີ່ນ້ອງເນາະ. ກະເລີຍວ່າໃສ່ແຈ້ງທາງຜູ້ໃຫຍ່ເພິ່ນຕື່ມພີ່ນ້ອງເນາະ ວ່າບໍ່ພໍສ່ຳໃດ ແລ້ວບ່າວນົງຊິໄປໄລ່ໃໝ່ລະອຽດ ເພາະໃຫ້ອ້າຍແດງເພິ່ນເຊັກພີ່ນ້ອງເນາະ ເພາະແທກຫັ້ນເດ້ລະອຽດ ຈັ່ງໄລ່ໃໝ່ພີ່ນ້ອງເນາະ. ໂອເຄ ຄລິບນີ້ມັນກະຊິຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກະຂອບພະຄຸນທາງພະອາຈານໄພທູນເດີ ທີ່ໃຫ້ທາງບ່າວນົງເປັນສະພານບຸນໃນຄັ້ງນີ້ ກໍຂໍໃຫ້ທາງພະອາຈານຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ເດີນທາງໄປໃສມາໃສກໍຂໍໃຫ້ແຄ້ວຄາດປອດໄພທຸກເສັ້ນທາງເດີ ພະອາຈານເດີເນາະ. ຂໍໃຫ້ຈະເລີນຢູ່ໃນສິນກິນໃນທຳ ເກີດມາຮຸ່ງເຮືອງໃນສິນໃນທຳພີ່ນ້ອງເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ.